ເຈົ້າເຄີຍຮູ້ບໍ່ ເລື່ອງຂອງຜູ້ຊາຍຄົນໜຶ່ງທີ່ນອນໃນຫ້ອງນ້ຳສາທາລະນະກັບລູກຊາຍຂອງລາວ? ຊື່ຂອງລາວແມ່ນ ຄີ ກາເນັງ ແລະ ລາວເຄີຍຜ່ານຄວາມລຳບາກຢ່າງໜັກ, ບໍ່ມີເງິນ, ບໍ່ມີເຮືອນ, ມີແຕ່ລູກຊາຍ ແລະ ຄວາມຝັນໜຶ່ງ, ຄວາມຝັນທີ່ຈະສຳເລັດໃນ Wall Street. ລາວໄດ້ຮັບວຽກຝຶກງານ ແຕ່ບໍ່ມີຄ່າຈ້າງ, ແຕ່ທັງເຊົ້າຫາຕອນແລງລາວເຮັດວຽກບໍ່ຢຸດ, ກາງຄືນລາວນອນໃນລົດໄຟຟ້າ ຫຼື ໃນຫ້ອງນ້ຳ, ຖືກລູກຊາຍຢູ່ໃນແຂນ, ແຕ່ຕອນກາງວັນລາວຍິ້ມ, ເພາະລາວບໍ່ຢາກໃຫ້ລູກເຫັນຄວາມເຈັບປວດ. ແລະ ໃນວັນໜຶ່ງ ລາວໄດ້ຮັບການຈ້າງ, ໄດ້ເງິນເດືອນ, ໄດ້ຕຳແໜ່ງ ແລະ ສຸດທ້າຍ ກາຍເປັນເສດຖີ. ເລື່ອງຂອງລາວຖືກເປັນໜັງໃນຊື່ ຍິ້ມກ່ອນ, ນັ້ນແມ່ນສິ່ງທີ່ພໍ່ສອນຂ້ອຍ ນຳນັກສະແດງ ວິລ ສະມິດ. ດັ່ງນັ້ນ, ຖ້າເຈົ້າຮູ້ສຶກຈະຍອມ, ໃຫ້ຄິດເຖິງ ຄິສ ກາເນັງ, ຜູ້ຊາຍທີ່ຄວນຈະລົ້ມ ແຕ່ບໍ່ເຄີຍຢຸດຫວັງ, ເຂົາຜ່ານທຸກຢ່າງມາໄດ້ດ້ວຍຄວາມເຊື່ອ, ຄວາມຮັກ ແລະ ຄວາມພະຍາຍາມ. ກົດມັກ ຖ້າເຈົ້າເຊື່ອໃນຕົນເອງ, ອະທິບາຍຄວາມ ຂ້ອຍເຮັດໄດ້ ຖ້າເຈົ້າຈະບໍ່ຍອມແພ້.